ນ້ອງທິບ. ໂດຍ. ມື້ນີ້ອ້າຍຊິມາຖາມເລື່ອງລາວຄວາມລັກຂອງເຈົ້ານະຄັບຜົມ. ຕັ້ງແຕ່ທີ່ເຈົ້າເປີດໃຈມານີ້ ເຈົ້າໄດ້ໂອ້ລົມໄດ້ຄຸຍ ປະມານ 2 ເດືອນແລ້ວບໍ? ໂອ້ ເຫິງແລ້ວ ດົນເນາະ. ກະດົນ. ເດືອນ 2 ເດືອນແລ້ວໄດ໋ເນາະ. ໂດຍ. ພໍທີ່ຊິແບບປິດໃຈໄດ້ຢູ່ບໍ່? ໂດຍ ປິດ. ຄືຊິບໍ່ຮັບຄຸຍຜູ້ອື່ນບໍ່? ແມ່ນ. ຄືເຮົາບໍ່ສາມາດຄຸຍຜູ້ອື່ນໄດ້ແລ້ວເນາະ. ແມ່ນ. ຄືມັກຄົນນີ້ແມ່ນບໍ່? ໂດຍ. ບັດນີ້ FC ຢາກຮູ້ນະຄັບຜົມ ມັກຜູ້ໃດ? ກະຖ້າຕິດຕາມເບິ່ງ ແລ້ວເພິ່ນກະຍັງຊິມີເວລາມາຫາຢູ່. ບອກຊື່ເລ່ນໄດ້ບໍ່? ຊື່ເລ່ນ. ເພິ່ນຊື່ພີ່ແມນ. ພີ່ແມນເນາະ. ໂດຍ. ແຕ່ຍັງບໍ່ເຫັນຕົວຈິງ ເພາະວ່າເພິ່ນຊິມາຫຼັງສົງການນີ້. ແມ່ນ. ໄດ້ຂ່າວອັນ ອ້າຍບ່າວເດດນີ້ແຫຼະ ເອົາເບີເອົາຫຍັງຄຸຍໃຫ້ຄຸຍເນາະ. ໂດຍ. ສະຫຼຸບແລ້ວຄືມັກຄົນນີ້. ເລືອກແລ້ວບໍ່ນີ້? ເລືອກແລ້ວແມ່ນບໍ່ນີ້? ໂດຍ. ມັກແມ່ນບໍ່? ຖືກໃຈ. ໂດຍ. ບ່າວເດດກໍໃຫ້ຄຸຍຫຼາຍຄົນໄດ໋. ແມ່ນ. ແຕ່ລາວນະບໍ່ຄຸຍ ລາວມັກຜູ້ນີ້. ແມ່ນ ມັກຜູ້ນີ້. ໂດຍ. ພີ່ນ້ອງ ກໍເລີຍແບບ ບ່າວເດດວ່າປິດໃຈໄປເລີຍ.